ຂ່າວດ່ວນມາອີກແລ້ວພີ່ນ້ອງເອີຍ, ລ່າສຸດອາລິສາເປີດໂຕແຟນໃໝ່ທຸກຄົນ. ເອີ້ນໄດ້ວ່າເປັນຂ່າວທີ່ມາແຮງທີ່ສຸດໃນຕອນນີ້ເລີຍກໍວ່າໄດ້ທຸກຄົນ. ຜູ້ຍິງກໍງາມ ຜູ້ຊາຍກໍຫຼໍ່, ບອກເລີຍງານນີ້ເໝາະສົມກັນສຸດໆເລີຍທຸກຄົນ. ແລະນີ້ກໍຄືຮູບທີ່ເຂົາເຈົ້າໄປທ່ຽວນຳກັນນະ, ບອກເລີຍງານນີ້ຫວານສຸດໆເລີຍທຸກຄົນ. ເບິ່ງໄປເບິ່ງມາໜ້າເຂົາເຈົ້າສອງຄົນກໍຢາກຄ້າຍຄືກັນຢູ່ເລີຍທຸກຄົນ. ຫຼັງຈາກທີ່ອາລິສາເປີດໂຕແຟນ ກໍໄດ້ມີຄົນດັງມາສະແດງຄວາມຍິນດີນຳຫຼາຍໆທຸກຄົນ ແລະໜຶ່ງໃນນັ້ນກໍມີນ້ອງນຸ່ນ ນ້ອງສາວຂອງອ້າຍເຕົາບາເບີນັ້ນທຸກຄົນ ແລະຕໍ່ມາກໍແມ່ນອ້າຍເຕົາບາເບີຄົນເກົ່າຄົນເດີມນັ້ນເອງ. ຕໍ່ມາກໍແມ່ນເຈ້ໜອມຈຸກຳປົງ ແລະກໍຍັງມີຄົນດັງອີກຫຼາຍໆຄົນທີ່ມາຮ່ວມຍິນດີນຳເຂົາເຈົ້ານະ. ໜຶ່ງໃນນັ້ນກໍມີທຽນຫົວໂປກນຳ ແລະກໍມີຄົນດັງອີກຫຼາຍໆທຸກຄົນທີ່ມາສະແດງຄວາມຍິນດີນຳເຂົາເຈົ້ານະ, ທັງອຶ້ງທັງຍິນດີນຳເລີຍນະ. ແຟນອາລິສານີ້ເປັນຄົນຫຼວງນ້ຳທາເດີທຸກຄົນເດີ ແລະກໍຕົວອາລິສາເອງກໍເປັນຄົນຫຼວງນ້ຳທາຄືກັນທຸກຄົນ. ຕົວອາລິສາເອງກໍຍັງອອກມາເວົ້າຫຍອກອີກເດີທຸກຄົນວ່າ ຕອນຢູ່ຫຼວງນ້ຳທາລະສຳພັດບໍ່ເຈີກັນນະທຸກຄົນ ລະສຳພັດມາເຈີກັນຢູ່ວຽງຫັ້ນນະ. ບອກເລີຍງານນີ້ເນື້ອຄູ່ ບອກເລີຍໄປໃສກໍໜີກັນບໍ່ລອດຄືເກົ່າ ສຸດທ້າຍກໍວົນມາເຈີກັນຄືເກົ່າທຸກຄົນ.